ສະບາຍດີທຸກຄົນ ມາພໍ້ກັບຂ້ອຍ ຜາງເຄີຍປາກຕອນ. ມື້ນີ້ຂ້ອຍກະຊິມີເລື່ອງມາເວົ້າສູ່ຟັງພີ່ນ້ອງ. ສະຖານະການຢູ່ອາເມລິການີ້ ຢູ່ລຳບາກພີ່ນ້ອງ, ຊິໄປຊິມາກໍລຳບາກເດ້. ຂ້ອຍຊິເວົ້າເຖິງປະເດັນເດີ ອັນນ່າ ທີ່ຄົນຖືກສົ່ງກັບບ້ານເນາະ, ຖືກສົ່ງກັບເມືອລາວນີ້ນະ. ຂ້ອຍກໍຈັກຊິເລີ່ມຕົ້ນວ່າຈັ່ງໃດເນາະ. ລັດຂ້ອຍຢູ່ນີ້ກໍມີຫຼາຍຄົນລະຖືກສົ່ງກັບນະ. ກ່ອນອື່ນນີ້ ເຮົາຕ້ອງໄດ້ຕຽມໃຈ ແລ້ວກໍຕ້ອງຕຽມພ້ອມວ່າ ຄັນເຮົາຖືກເມືອແລ້ວນີ້ນະ ຖືກສົ່ງກັບນະ ເຮົາຊິໄປຢູ່ໃສ ໄປເຮັດອີ່ຫຍັງ ຢູ່ຈັ່ງໃດນະ. ບາງຄົນເນາະ ຄືຂ້ອຍຈັ່ງຊີ້ ຍົກຕົວຢ່າງຄືຂ້ອຍນີ້ ຂ້ອຍບໍ່ມີພີ່ນ້ອງເລີຍເດ້ຢູ່ລາວນະ. ບໍ່ມີພີ່ນ້ອງອີ່ຫຼີເລີຍພີ່ນ້ອງ ຈັກຊິເຮັດຈັ່ງໃດ. ເພິ່ນວ່າຕ້ອງຫາສະປອນ ໄດ້ຍິນໄປເບິ່ງແຕ່ຢູທູບເຂົາເຈົ້າເວົ້າເນາະ ຄົນທີ່ເຈົ້າໄປກ່ອນນີ້ ເຂົາເຈົ້າວ່າຕ້ອງໄດ້ຫາຄົນມາປະກັນຈຶ່ງໄດ້ອອກເນາະ. ຄືເຮົາລະ ບໍ່ມີຄົນຄ້ຳປະກັນ ຊິເຮັດຈັ່ງໃດ? ກໍຄືຊິໄດ້ຢູ່ໃນສູນຫັ້ນເບາະ ຈົນກວ່າຊິຫາຄົນມາຄ້ຳປະກັນເອົາອອກໄດ້ພຸ້ນລະເນາະ ເພິ່ນຈັ່ງຊິໃຫ້ອອກໄປ. ເຖິງຈັ່ງໃດກໍຕາມແຫຼະພີ່ນ້ອງເອີຍ ໂຊກວາສະໜາມັນເກີດຂຶ້ນເນາະ ເຂົາໃຫ້ເມືອກໍຕ້ອງເມືອແຫຼະ ຄົນເຮົານີ້ເຮັດຈັ່ງໃດ. ແຕ່ວ່າກ່ອນອື່ນນີ້ກໍເກັບເງິນເນາະ ເກັບເງິນເພື່ອຈະເມືອສ້າງຕົວເອງ ສ້າງຊີວິດໃໝ່ຢູ່ພຸ້ນ. ອັນນີ້ຂ້ອຍວ່າເດ້ ຄວາມຄິດຂອງຂ້ອຍນະ ຂ້ອຍນະ ທຸກມື້ນີ້ກໍໄປເບິ່ງແຕ່ຄລິບຄົນທີ່ເຂົາເຈົ້າຖືກສົ່ງກັບໄປແລ້ວຫັ້ນນະ ບໍ່ວ່າຊ່ອງບ່າວຕຸ້ຍທາໂວບໍ ບໍ່ວ່າຄົນບ້ານນອກບໍ ຈັ່ງຊີ້ນະ ຫຼືວ່າມ້າກິນແຊບ ແວວຄຳ ຈັ່ງຊີ້ ອ້າຍສັກ ຈັ່ງຊີ້ ບ່າວສັກນະ ຂ້ອຍໄປເບິ່ງເຂົາເຈົ້ານະ. ຄັນໄດ້ກັບໄປກໍຄືຈະໄດ້ໄປແຮງລາວກັບເຂົາເຈົ້ານັ້ນແຫຼະ ເພາະວ່າເຮົາຢູ່ບ້ານດຽວກັນ ເວົ້າກັນເຂົ້າໃຈຫຼາຍກ່ອນຫັ້ນນະ. ເພາະວ່າຄົນຢູ່ພຸ້ນເນາະ ກໍຊິບໍ່ເຂົ້າໃຈເຮົານະ ເວົ້າກັນຮູ້ເລື່ອງຢູ່ ແຕ່ກໍຄືຊິບໍ່ເຂົ້າໃຈ ຄືກັບຫົວອົກດຽວກັນ ເຂົາເວົ້ານະ. ທຸກມື້ນີ້ກະອຸກໃຈເດ້ພີ່ນ້ອງ ບໍ່ຮູ້ວ່າມື້ໃດເຖິງຄິວເຮົານະ. ກໍຍັງມີຫຼາຍຢູ່ ຍັງບໍ່ທັນໄດ້ຖືກສົ່ງກັບ ມີຫຼາຍລາຍຊື່ຢູ່ ເພາະວ່າເຂົາເອົາເປັນຄິວ ເອົາເປັນຄົນໄປນະ. ຍິ້ມໄດ້ຢູ່ ແຕ່ຍິ້ມປຶດໆ ທາງຂ້ອຍນີ້ ເພາະວ່າອຸກໃຈແຮງ. ແລ້ວກໍມີລູກອີກສອງຄົນຢູ່ພີ້ອີກ ວ່າເຂົາຈະເຮັດຈັ່ງໃດກັບລູກເຮົາລະ ລູກກໍອາຍຸຍັງນ້ອຍອີກ. ເຫັນບາງຄົນເຂົາເຈົ້າສຳພາດຫັ້ນເນາະ ຄືແບບອ້າຍລັດໃຈດີໄປສຳພາດ ເຂົາເຈົ້າຖືກສົ່ງໄປໃໝ່ ບາງຄົນເຂົາກໍໄປເອົາຢູ່ກາງຖະໜົນເລີຍ ເອົາຢູ່ກາງຫົນທາງແບບບໍ່ໄດ້ອີ່ຫຍັງກັບບ້ານ. ຄັນຖືກແບບນັ້ນມັນກໍບໍ່ຄັກແຫຼະເນາະ ເຮົາບໍ່ໄດ້ ເຮົາມີແຕ່ໂຕກັບບ້ານຫັ້ນນະ. ແລ້ວໄປເຫັນຊ່ອງໜຶ່ງ ດຽວນີ້ລາວກໍຖືກສົ່ງເມືອແລ້ວ ເພາະວ່າເຫັນຄລິບລາວຖ່າຍລົງຫັ້ນ ລາວຕຽມໂຕເບິດ. ໂອ້ ຂ້ອຍຢ້ານໄດ້ຕຽມໂຕໄວ້ຄືລາວນະ ລາວຕຽມໂຕໄວ້ເບິດທຸກຢ່າງ. ນີ້ກໍດີນະ ລາວຮູ້ໂຕແລ້ວລະ ເຮົາກໍຮູ້ໂຕຢູ່ເນາະ ແຕ່ວ່າເຮັດຈັ່ງໃດ ຊິຕຽມໂຕແບບໃດ? ເປັນຫ່ວງແຕ່ຄົນທາງພີ້ລະພີ່ນ້ອງ ເປັນຫ່ວງລູກມາກກວ່ານະ. ຄັນເຮົາໄປສົ່ງ ຖືກສົ່ງກັບໄປພຸ້ນລະ ບໍ່ຮູ້ແນວເຮັດພີ່ນ້ອງ ວ່າເຮົາຊິຢູ່ຈັ່ງໃດ? ໃຜຊິໄປປະກັນເອົາເຮົາ? ເພາະວ່າບໍ່ມີຍາດຕິພີ່ນ້ອງອີ່ຫຍັງ. ເວົ້າມາລະ ໂອ້ ພີ່ນ້ອງ ຕົກໃຈ. ທຸກມື້ນີ້ກະນອນບໍ່ຄ່ອຍຫຼັບແລ້ວພີ່ນ້ອງເອີຍ ໄປງານໄປການກະລະແວງ ນອນກະຫຼັບໆຕື່ນໆ ວ່າຈັ່ງໃດລະ ມັນລະແວງເດ້ພີ່ນ້ອງເອີຍ. ຂີ່ລົດໄປທາງໃດກໍລະແວງ ເພາະວ່າເຮົາບໍ່ມີເງິນເລີຍພີ່ນ້ອງເອີຍ ທີ່ວ່າ ຄັນມີເງິນຕິດໂຕເມືອແດ່ຈັກໜ້ອຍກໍຄືຈະດີຢູ່ເນາະ ບາດນີ້ຄັນເຮົາຖືກສົ່ງໄປພຸ້ນແລ້ວ ໃຜຊິຊັບພອດແຟມິລີເຮົາ ໃຜຊິຊັບພອດເຮົາຢູ່ພຸ້ນ ທັງລູກກໍບໍ່ມີເສົາຫຼັກ. ເມື່ອຍເນາະມື້ນີ້ ເພາະວ່າເບິດຄຳຊິເວົ້າລະພີ່ນ້ອງ ຄືແບບວ່າທາງມັນຕັນບາງເທື່ອ. ໂອ້ ຄົນເຮົານີ້ເນາະ ໄປສະຖານທີ່ ກັບໄປທີ່ສະຖານທີ່ບໍ່ເຄີຍຢູ່ນີ້ ມັນກະລຳບາກແທ້ໆເດ້ພີ່ນ້ອງ. ຄືຂ້ອຍນີ້ ໃຫຍ່ມາປັບ ຢູ່ນຳສູນອົບພະຍົບ ຢູ່ໃນສູນອົບພະຍົບ ສູນໜອງຄາຍພີ່ນ້ອງ ຢູ່ຈົນສູນເຂົາເຈົ້າປິດ ອອກຈາກສູນປິດ ເຂົາເຈົ້າສົ່ງມາສູນນະຄອນພະນົມ ກໍມາຢູ່ສູນນະຄອນພະນົມ ຈົນສູນປິດພີ່ນ້ອງ ຈຶ່ງໄດ້ມາອາເມລິກາ. ມາກະເປັນຈັ່ງໃດລະ ໂຊກວາດສະໜາມັນພາໄປນະ. ກໍຍ້ອນວ່າເຮົາໄປຫຼິ້ນນຳໝູ່ນຳຄູ່ນີ້ແຫຼະ ໄປນຳໝູ່ນຳຄູ່ ແລ້ວກະໝູ່ພາເຮັດຫຍັງກະເຮັດນຳໝູ່ ເລື່ອງລາວມັນກະເລີຍມາຈົບແບບນີ້ນະ. ແລະອີກໜຶ່ງວ່າ ຄັນເຮົາໄປນຳໝູ່ແລ້ວນະ ຄືວ່າເກັ່ງໆໄດ໋ເຮົານີ້ກະໄດ້. ຕອນນີ້ລະ ເປັນຈັ່ງໃດ? ອຸກ ແມ່ນບໍ່ບາດນີ້ ຈັກຊິເວົ້າພີ່ນ້ອງ. ນອນກະນ້ຳຕາໄຫຼຢູ່ທຸກມື້ແຫຼະ ດຽວນີ້ ບໍ່ຮູ້ວ່າມື້ໃດຊິເຖິງຄິວ. ຈັ່ງໃດກໍຕາມພີ່ນ້ອງ ຄັນຂ້ອຍໄປຮອດເຖິງເມືອງລາວກະ ຜູ້ໃດເຫັນຄລິບຂ້ອຍ ເຄີຍເບິ່ງຄລິບຂ້ອຍກໍຕິດຕາມຂ້ອຍແດ່ເດີ ຄັນຂ້ອຍຖືກສົ່ງເມືອນະ. ເອົາ ຂອບຄຸນຫຼາຍໆ ຂອບໃຈຫຼາຍໆເດີທຸກຄົນເດີ ບາຍບາຍ.